ພີ່ນ້ອງເອີຍ ຮຽບຮ້ອຍ. ຊື້ດິນຈີ່ພີ່ນ້ອງເອີຍເນາະ. ມານີ້ແລ້ວກໍ່ເຮືອນຄົວກ່ອນ. ບໍ່ພໍພີ່ນ້ອງເອີຍເນາະ ຖືກຢູ່ 15,000 ກ້ອນ ຈັກຊິພໍຈັກບໍ່. ແລ້ວກໍທັງຫ້ອງນອກຫ້ອງນ້ຳນຳແດ່ພີ່ນ້ອງເອີຍເນາະ. ມາພົບມາພໍ້ກັນເດ້ເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ້ານດົງພີ່ນ້ອງເນາະ. ມາເຮືອນໃໝ່ກ່ອນພີ່ນ້ອງເນາະ. ຫຼັງຈາກຫຼາຍມື້ຫຼາຍວັນບໍ່ໄດ້ມາພີ່ນ້ອງເນາະ. ອັບເດດທາງນ້ອງເພິ່ນນີ້ແຫຼະ ເພິ່ນເທຂອກເທຄານ ຈ້າງນ້ອງເພິ່ນພີ່ນ້ອງເນາະ. ບໍ່ໄດ້ຈ້າງຫາ ຖືກເທົ່າໃດ? ປີໃໝ່ບໍ່ຕັດສິນ ໄອ້ນ້ອງຢາກຍາກເລີຍນ້ອງ. ບໍ່ຕິດອກ. ວ່າດິນຈີ່ເພິ່ນງາມ ເພິ່ນມາແຕ່ສາລະວັນພຸ້ນ. ດອຍນ້ອຍບໍ່? ຜູ້ດີ 3 ແມັດ 3 ແມັດ 5 ຄູນ 3 ແມັດ 20. ບໍ່ໄດ້ຈ້າງນະ ຫານ້ອງນຸ່ງ 10 ປາຍລ້ານຊື້ໃຫ້ເພິ່ນ 16 ລ້ານ ເພາະວ່າຫາເພິ່ນເຮັດ. ໂອເຄແລ້ວ. ງາມບໍ່? ງາມ ງາມເນາະ. ລາຄາຈ້າງມັນບໍ່ເຂົ້າກັນເລີຍ. ບໍ່ ເພິ່ນກໍບໍ່ເຄີຍເຮັດດອກ ເພິ່ນກໍບໍ່ແມ່ນຊ່າງ ແຕ່ຂໍເຮັດ. ເສົາບໍ່? 18 ຕົ້ນ. ກໍເຄີຍໄປຂໍຫຼາຍໝ່ອງ ຄືວ່າສ້າງປະສົບການນີ້ ເພິ່ນຊິເນັ້ນວ່າປະສົບການຫຼາຍແລ້ວກໍໄດ້ອາໄສ. ກໍແລ້ວໆເລີຍເນາະ. ອັນນີ້ເພິ່ນກໍ ວ່າປະສົບການບໍ່ຫຼາຍນີ້ ຢ້ານຜິດພາດ. ເພິ່ນເຮັດຄ່ອຍ ບັດນີ້ເພິ່ນບໍ່ມີປະສົບການເດ້. ມັນເລີຍງາມ. ງາມ ສອງມາກະດິນຈີ່ ມັນງາມ ດິນຈີ່ມັນງາມ ຈີ່ງາມພີ່ນ້ອງ. ດິນຈີ່ບໍ່ງາມມັນກະ ເທົ່າໃດ? 6 ລ້ານ 5 6 ລ້ານ 5 ເນາະ. ຊື້ ພີ່ນ້ອງເອີຍເນາະ ຊື້ດິນຈີ່ຕໍ່ບໍ່ພໍຊ້ຳ ຖືກຢູ່ 15,000 ກ້ອນ. ນີ້ຈັກຊິພໍຢູ່ບໍ່ ຊິກໍ່ເສົານີ້ ນັບເດ້ ພໍແລ້ວ ກໍ່ຄາງອີກນີ້ ຕໍ່ເຕີມໄປເດີ. ໂດຍ ຫ້ອງ ຈັກໜ້ອຍກໍຫ້ອງນ້ຳອີກນີ້ ຫ້ອງນ້ຳນີ້ໃສ່ດິນບລັອກເອົາດອກ ກ່ອນແພງຫຼາຍພີ່ນ້ອງເອີຍ. ໂອ້ ດິນຈີ່ຕອນນັ້ນ 1,100 ນີ້ 1,300 ເລີຍ. ສາມມື້ຍັງໄຄແຕ່ວ່າ ໂດຍ ຕາມຕົງງານ ໂຮງງານເນຍ ສາລະວັນເອງກໍ 1,300 1,400 ເດ້. ບໍ່ ຂານອກເຂົາເອົາ. ໂອ້ ແຕ່ເຮົາສົ່ງຢູ່ຫັ້ນກໍ 1,200. ໂດຍ ເພາະມັນເຄີຍ ບ່າວນົງເອົາຫຼາຍເດ້ ເອົາຫຼາຍນຳເພິ່ນນະ ເພິ່ນກໍຫຼຸດໃຫ້ 1,200. ທຳງານນັ້ນເອງ. ໂດຍ ຂານອກເຂົາເດ້ນີ້ ໂຕສາລະວັນເອງນັ້ນບໍ່ຮອດຫຼັກຊ້ຳ. 1,400. ໂດຍ ມັນງາມນີ້ພີ່ນ້ອງເນາະ ແຂງດີ ມັນບໍ່ໄດ້ແຕກເດ້ຫຼາຍ ເພິ່ນຖິ້ມມາກໍບໍ່ໄດ້ເສຍຫຼາຍນະ. ອັນຢູ່ດິນຈີ່ຢູ່ທ່າແຕງນີ້ບໍ່ໄດ້ ແຕກໝົດ ໝົດ. ຢູ່ບ້ານນາ ນາທອນ ຖາມວ່າແຕກ ແຕກບໍ່ ແຕ່ວ່າມັນກໍສ່ວນນ້ອຍ. ນາທຶນໃຫຍ່ບໍ່ນີ້? ຄົນດຽວກັນນັ້ນແຫຼະ. ຄົນດຽວບໍ່? ແມ່ນ. ມັນຊິເປັນຈັງຫວະ ອ້າຍນ້ອງ ເວລາມັນອອກຈາກໂຮງນັ້ນ ເຂົາວາງແຮງ. ຊື່ຢູ່ດອກ ມັນຊື່ດີ. ບັງນັ້ນມັນຊິຄົດບ່ອນນີ້ຊື່ ບ່ອນປາຍ ຖືວ່າໄດ້ແລ້ວ ຜູ້ໃຫຍ່ພີ່ນ້ອງເນາະ. ມັກຄວາມງາມ ເນັ້ນຄວາມງາມ ຄັນບໍ່ກໍໃສ່ດິນບລັອກເອົາ. ດິນບລັອກມັນບໍ່ໄຫວ ມັນຮ້ອນບໍ່ ແຕ່ແຖວນີ້ບໍ່ຮ້ອນເນາະ. ຄົບບໍ່? ເອົາ ຂອບໃຈຫຼາຍເດີ. ໂອກາດໜ້າ ຖ້າວ່າບໍ່ພໍຈັ່ງສັ່ງໃໝ່. ໂດຍ ໂດຍ ໂດຍ. ຊິໄປເອົາພື້ນຕໍ່ບໍ່ນີ້? ແມ່ນ. ພໍດີໄດ້ວຽກຫຼາຍເນາະ. ໄດ້ນີ້ແດ່ ແລ້ວກໍເອົາພື້ນນຳແດ່. 40. ໂດຍ ພັກ ມາຮອດວານນີ້ ພັກ ໂທຫາຫົວໜ້າເພິ່ນວ່າ ໂອ້ຍ ເພິ່ນວ່າ ລູກນ້ອງບໍ່ທັນມາຊ້ຳ ແຕ່ພຸ້ນປີໃໝ່. ໂອ້ ມາດົນແທ້ ຢູ່ 10 ປາຍມື້ ຢູ່ 10 ມື້ຢູ່. ນີ້ວັນທີ 20 21 22 ເລີຍນີ້. ວ່າເຮັດ 4-5 ເດືອນມາ ບໍ່ມີມື້ພັກພໍດີ. ໂອ້ ລາວກໍເຫັນໃຈຕົວນັ້ນ ປົກກະຕິແຫຼະເນາະ. ຟັງແຕ່ວ່າລາວໃຫ້ລົດໃຫຍ່ເມືອ ຂ້ອຍບໍ່ເອົາເມືອ ຂ້ອຍລົດຈັກ. ບັດອ້າຍຢູ່ໃສອ້າຍ? ຢູ່ຈຳປາສັກ. ຈຳປາສັກພຸ້ນບໍ່? ແມ່ນໆ. ໂອ້ ແລ້ວມາເຮັດວຽກຢູ່ ສາລະວັນ. ສາລະວັນ. ໂອ້ ທີ່ງານນີ້ ກະໂຮງງານນີ້ ທຳອິດກະຢູ່ຈຳປາສັກຄືກັນ. ໂອ້ ໂຮງງານນີ້ບໍ່? ສາຂາສອງ. ໂອ້ ຫຼາຍເນາະ ລູກຄ້າດີແລ້ວ ຍັງຫຼາຍສາຂາ. ໂອ້ ມາຢູ່ນີ້ແຮງ ໄດ້ ຍັງຫຼາຍແຫຼະ. ສາຂາດີກວ່າຢູ່ປາກເຊເຮົາອີກ. ແມ່ນ ເພາະມັນຫຼາຍພີ່ນ້ອງ. ລົດນີ້ຄ່ອຍທະຍອຍມາ 7-8 ໂມງທີ່ເຫັນ. ໂອ້ ບັດມາຢູ່ນີ້ຫັ້ນ 6 ໂມງມານີ້ລົດທຽບເຈັດແປດຄັນ 10 ຄັນ ເຕັມ ເຕັມເນາະ. ແມ່ນໆ ງາມເດ້. ຂອບໃຈ ໂດຍ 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 ຂອບໃຈຫຼາຍ ຢູ່ດີມີແຮງ ໂດຍ ໂດຍ. ຍັງໄງເນາະ ສັ່ງດິນຈີນນຳເພິ່ນ 5,000 ກ້ອນ ຖືກຢູ່ 6 ລ້ານ 5 ເນາະ. ກ້ອນໜຶ່ງ ສອງ ໜຶ່ງພັນ ໜຶ່ງພັນສອງ 1,200 ກີບພີ່ນ້ອງເນາະ. 1,200 ກີບ ກໍຖືວ່າແພງເຕີບ ລາຄາເພິ່ນກໍ ວານນີ້ນ້ອງເພິ່ນເທ ແຕ່ມື້ອື່ນນີ້ແກະໄດ້ເດ້ ມື້ອື່ນນີ້ແກະໄດ້ຢູ່ ເພິ່ນເທວານນີ້ ມື້ອື່ນ ມື້ຮືນໄດ້ສາມມື້. ແຕ່ງາມນ້ອງເຮັດພີ່ນ້ອງເນາະ ຖືວ່າເພິ່ນເຮັດລະອຽດ ຮັບງານໄດ້ແລ້ວພີ່ນ້ອງເນາະ. ນ້ອງເພິ່ນ ນ້ອງຊາຍນີ້ຮັບງານໄດ້ແລ້ວ ຖ້າເພິ່ນຊິເຮັດແບບໄປເຮັດຢູ່ເຈົ້າໂຮງງານໄດ້ ແບບໄປຮັບງານກໍໄດ້ແລ້ວພີ່ນ້ອງເນາະ. ເພາະນີ້ເພິ່ນກໍ່ກໍງາມ ສ່ຳມືອາຊີບເລີຍພີ່ນ້ອງເນາະ. ເພິ່ນກໍ່ເພິ່ນຫຍັງນີ້ ຊ່າງເພິ່ນກະບໍ່ປະໝາດດອກພີ່ນ້ອງເນາະ. ແຕ່ວ່າດີ ນ້ອງເພິ່ນນີ້ເຮັດດີແດ່ ຊ່າງບໍ່ປະໝາດດອກ ແຕ່ວ່າຈ້າງນ້ອງນະດີແຫຼະ. ນີ້ເພິ່ນເທວານນີ້ ແຫ້ງແລ້ວຕອນນີ້ ມີແຕ່ຊິກໍ່ພີ່ນ້ອງເນາະ ຈັກຊິໝົດຈັກບໍ່ 5,000 ກ້ອນນີ້ 10,000 ນີ້ກໍຫຼາຍເຕີບເດ້ 10,000 ນີ້ນະ ນີ້ 5,000 ນີ້ກໍຊິເຫຼືອຕາມເບິ່ງ. ກໍນີ້ຊື້ຄັນຫ້ອງນີ້ພີ່ນ້ອງເນາະ ຕົວນີ້ຊິເອົາໄວ້ນັ້ນ ຊື້ໄວ້ເຂົ້າພີ່ນ້ອງເນາະ. ບັດໄດ້ເຂົ້າ 20 ສອບມາແຫຼະ ເຂົ້ານາທີ່ແມ່ເຖົ້າເພິ່ນແບ່ງໃຫ້ ຊິໄວ້ຢູ່ນີ້ພີ່ນ້ອງເນາະ. ອັນນີ້ເປັນເຮືອນຄົວຕົວນີ້ ນີ້ເຮືອນຄົວພີ່ນ້ອງເນາະ. ວັນນີ້ເຮັດເຮືອນຄົວອອກມາກະເຮັດເປັນເຮືອນຄົວເລີຍຕົວນີ້. ແລ້ວກະຊິເກາະອອກມານີ້ພີ່ນ້ອງເນາະ ມັນເກາະເບິ່ງນີ້ຊື່ນີ້ ເກາະປຶບນີ້ກໍເປັນຫ້ອງນ້ຳເລີຍພີ່ນ້ອງເນາະ. ຊິເຮັດຫ້ອງນ້ຳບ່ອນນີ້ ຫ້ອງນ້ຳອາບ ແລ້ວກະຫ້ອງນ້ຳຖ່າຍ ແລ້ວກະທາງນອກກໍມີພີ່ນ້ອງເນາະ. ນີ້ ທາງນີ້ເຂົ້າທາງໃນຫ້ອງນ້ຳຕົວນີ້ ແລ້ວກໍອອກໄປທາງນັ້ນກໍໄດ້ພີ່ນ້ອງເນາະ. ອາດຈະເປັນຫ້ອງນ້ຳນອກກໍໄດ້ ເຮັດຫ້ອງນ້ຳນອກແດ່ ເພາະວ່າເວລາແຂກຄົນມາເຮົາກໍບໍ່ຮູ້ພີ່ນ້ອງເນາະ. ເຮົາກໍເຮັດຫ້ອງນ້ຳນອກແດ່ ແຕ່ບ່ອນອາບນ້ຳໃນກະບ່ອນນີ້ພີ່ນ້ອງເນາະ. ແລ້ວກໍຢູ່ຫັ້ນເປັ່ງນ້ຳລົງໄປນີ້ ແລ້ວກໍເປັ່ງເຈາະອັນນັ້ນນະ ເຮັດເທື່ອລະເລັກເທື່ອລະນ້ອຍພີ່ນ້ອງເນາະ ແລ້ວແຕ່ງົບບ່າວນົງມີ ບໍ່ໄດ້ເລັ່ງນະ ມີສ່ຳໃດບ່າວນົງກະຊິເຮັດຕາມງົບມີພີ່ນ້ອງເນາະ. ປີນີ້ບໍ່ທັນຕັດຫຼັງກະປີໜ້າພີ່ນ້ອງເນາະ ບໍ່ທັນປີໜ້າກະປີຮື ຄ່ອຍເຮັດເອົາ ເກັບເງິນເທື່ອເລັກນ້ອຍ ເພາະວ່າເງິນນີ້ກະເງິນຈາກຢູທູບພີ່ນ້ອງເນາະ. ບ່າວນົງກະເຮັດເຮືອນເຮັດຊານນີ້ກະເງິນຈາກຢູທູບ ນ້ຳພັກນ້ຳແຮງນີ້ແຫຼະ. ທີ່ສຳຄັນກໍຄື FC ເພິ່ນພີ່ນ້ອງເນາະ ເບິ່ງໂຄສະນາໃຫ້ ຂອບອົກຂອບໃຈ ຂອບອົກຂອບຄຸນຫຼາຍໆ ພີ່ນ້ອງເນາະ ທີ່ຊັບພອດບ່າວນົງ ເອີ້ນວ່າເບິ່ງຄລິບບ່າວນົງພີ່ນ້ອງເນາະ. ບ່າວນົງກະນີ້ແຫຼະພີ່ນ້ອງເອີຍເນາະ ເຮັດແລ້ວກະຈາກເກັບກາຟົງກາເຟພີ່ນ້ອງເນາະ ເກັບກາເຟນຳແດ່ ມາເຮັດນີ້ແຫຼະ ເຮັດເຮືອນເລັກໆນ້ອຍໆພີ່ນ້ອງເນາະ. ສຳລັບບ່າວນົງສ່ຳນີ້ກໍໃຫຍ່ສຸດແຫຼະພີ່ນ້ອງເນາະ ເທົ່າທີ່ບ່າວນົງເກີດມາພີ່ນ້ອງເນາະ ອາຍຸ 33 ປີພີ່ນ້ອງເນາະ ກັບພັນລະຍາເພິ່ນ ກະເຮັດຈາກນ້ຳເພິ່ງນ້ຳແຮງ ເຮົາກະດີອົກດີໃຈພີ່ນ້ອງເນາະ. ຄົນເຮົາກະບໍ່ສູ້ກະບໍ່ໄດ້ພີ່ນ້ອງເນາະ. ຖ້າວ່າ ຄືວ່າເຮັດໃຫຍ່ພີ່ນ້ອງເນາະ ເຮັດເຮືອນມັນກໍຢາກເຮັດເທື່ອດຽວພີ່ນ້ອງເນາະ ບໍ່ໄດ້ຢາກເຮັດຫຼາຍເທື່ອ. ຄົນເຮົາເກີດມາກະມີເຮືອນຫຼັງເປັນຫຼັງຕົນເອງ ເອີ້ນວ່າເຮັດເທື່ອໜຶ່ງເທື່ອດຽວກະບໍ່ໄດ້ເຮັດຫຼາຍເທື່ອເນາະ ເພາະບໍ່ໄດ້ຢູ່ຫຼາຍບ່ອນຫັ້ນນະ. ບ່າວນົງກໍຍ້າຍຫຼາຍບ່ອນເດ້ພີ່ນ້ອງເນາະ ຍ້າຍເຮືອນ ຍ້າຍແຕ່ບ້ານເນາະ ແຕ່ບ້ານເກີດກະ ທີ່ບ້ານບ່າວນົງເກີດເນາະ ແລ້ວກໍຍ້າຍແຕ່ບ້ານເກີດໄປຢູ່ບ້ານຄົນອື່ນອີກພີ່ນ້ອງເນາະ ບ້ານເຂົາຫັ້ນນະ ອາຍຸແຕ່ 3-4 ປີເນາະ ຍ້າຍມາຢູ່ບ້ານອື່ນ ບ້ານຈຸລາ ແຕ່ວ່າບ່າວນົງຍ້າຍໄປຢູ່ຫັ້ນ ຍ້າຍແຕ່ຫັ້ນມາເນາະ ອາຍຸ 7-6 ປີ ຢູ່ຫັ້ນ 4-5 ປີເນາະ ກໍຍ້າຍອີກ ແຕ່ຫັ້ນກໍມາຢູ່ບ້ານຈິກຳໃຫຍ່ເນາະ ບ້ານຈິກຳໃຫຍ່ ເມືອງທ່າແຕງ ແຂວງເຊກອງ. ບັດນີ້ຍ້າຍແຕ່ຫັ້ນ ບ່າວນົງກໍມາເອົາເມຍ ບັດນີ້ເນາະ ເອົາເມຍຢູ່ບ້ານຫ້ວຍຊາຍ ເມືອງທ່າແຕງເນາະ ຢູ່ເມືອງ ບັດນີ້ຍ້າຍແຕ່ເມືອງເນາະ ຊິມາຢູ່ຫ້ວຍດຳ ບັດນີ້ເນາະ ໜ້າຊິປັກຫຼັກປັກຖານກໍຢູ່ນີ້ແຫຼະ ຕາມເບິ່ງເນາະ ເພາະເຮັດເຮືອນ ເຮັດເຮືອນໃຫຍ່ເລີຍເດ້ບັດນີ້ ບໍ່ມັກຢູ່ໃນເມືອງເນາະ ບ່າວນົງກະ ແຕ່ກີ້ມັກຢູ່ໃນເມືອງ ບັດນີ້ມັນຄັບແຄບຫຼາຍເນາະ ກໍເລີຍວ່າຍ້າຍມາຢູ່ບ້ານນອກແດ່ ນີ້ກໍບໍ່ແມ່ນບ້ານນອກເນາະ ລົດກໍຫຼາຍຄືກັນຫັ້ນແຫຼະ ເລີຍມາເຮັດເຮືອນເຮັດຊານກ່ອນເນາະ ແລ້ວກໍຖ້າມີງົບມີເງິນກໍຕັ້ງຮ້ານຕັ້ງໂຮງເນາະ ບັ້ນປາຍຊີວິດພຸ້ນແຫຼະ ພີ່ນ້ອງເອີຍເນາະ. ບາງທີເຮົາ ອະນາຄົດເຮົາບໍ່ຮູ້ ຢູທູບເນາະ ວ່າຊິເປັນຈັ່ງໃດ ວ່າຊິຍອດວິວສ່ຳໃດເນາະ ເພາະມັນບໍ່ມີຫຍັງຊິແນ່ນອນເນາະ ຊີວິດຂອງຄົນເຮົາ ຄືພະພຸດທະເຈົ້າເພິ່ນສອນຫັ້ນແຫຼະ ບ່າວນົງກໍເຊື່ອເນາະ ສຶກສາທຳມະໄປເລື້ອຍເນາະ. ນີ້ຫ້ອງນອນເນາະ ຫ້ອງນອນຕົວນີ້ກໍ 3 ແມັດ 5 ເນາະ ຫ້ອງໃຫຍ່ບໍ່ ນ້ອຍບໍ່ ກໍສ່ຳຢູ່ພໍດີເນາະ ເຮັດໃຫຍ່ຫຼາຍກໍ 4 ແມັດ ກໍຄືເຂົາວ່ານີ້ ຄືບໍ່ເຮັດ 4 ແມັດເລີຍພີ່ນ້ອງເນາະ ມັນກວ້າງເດ້ພີ່ນ້ອງເນາະ 4 ແມັດນີ້ ເຮືອນສາມແຖວນີ້ ໂອ້ ໃຫຍ່ພີ່ນ້ອງເນາະ ເຮົາກໍບໍ່ມີເງິນ ເຮົາກໍເຮັດສ່ຳນີ້ແຫຼະ ເຮັດສ່ຳແຮງເຮົາມີພີ່ນ້ອງເນາະ. ນີ້ກໍສູ້ຊົນອີ່ຫຼາກອີ່ເຫຼືອພີ່ນ້ອງເນາະ ອົດກິນຢູ່ ນີ້ກໍບາງຄັ້ງກໍກິນຈຸກິນແຈ່ວຫັ້ນແຫຼະພີ່ນ້ອງເນາະ ແຕ່ບໍ່ໄດ້ອົດນອນ ເພື່ອເຮົາສູ້ຊົນ. ອັນນີ້ກໍຊິທາອັນນັ້ນກ່ອນພີ່ນ້ອງເນາະ ແຕ່ງາມໄດ້ໄມ້ ຊິທາສີໄວ້ ຢ້ານມັນນັ້ນພີ່ນ້ອງເນາະ ຢ້ານມັນໂດກ ຊິທາສີເກືອບໄວ້ກ່ອນ ຢ້ານມັນໂດກເນາະ. ທາໝົດວົງປະຕອກປະຕູ ຊິທາສີມາໄວ້ກ່ອນພີ່ນ້ອງເນາະ ແລ້ວກໍຂຸດໆ ທາສີໄວ້ ຢ້ານໂດກ ມັນຊິໂດກ. ປີໜຶ່ງບໍ່ເປັນຫຍັງເນາະ ປີໜຶ່ງບໍ່ເປັນສັງ 2-3 ປີ ເຮົາກໍບໍ່ຮູ້ອະນາຄົດຫັ້ນນະ. ແຕ່ຫ້ອງນີ້ຊິໃຫຍ່ກວ່າໜ້ອຍໜຶ່ງພີ່ນ້ອງເນາະ ຫ້ອງນີ້ມັນຊິໃຫຍ່ 3 ແມັດ 5 ນະ ໃຫຍ່ ມັນຊິໃຫຍ່ແດ່ນະ. ເພາະກໍ່ຕົວນີ້ມັນ ອັດວ່ານີ້ກໍຄືວ່າໜ້ອຍ ວ່າໃຫຍ່ເຕີບເດ້ ກໍສ່ຳກັນນັ້ນແຫຼະ. ເອົາເບິ່ງເນາະ ນີ້ 3 ແມັດ 5 ຫ້ອງນອນເນາະ ວ່າຊິໄວ້ຕູ້ໄວ້ຫຍັງ ກໍໄວ້ຢູ່ນີ້ເນາະ ຊິໄວ້ ຫຼືວ່າເຮົາບໍ່ຢາກໄວ້ ເຮົາໄວ້ຢູ່ນອກ ປະຢູ່ນອກເອົາເນາະ ໄວ້ຕູ້ຫຍັງກໍ ບໍ່ກໍປະຢູ່ນີ້ກໍໄດ້ເນາະ ໄວ້ຕູ້ ເພາະມັນ 3 ແມັດ 5 ເດ້ 3 ແມັດ ຫ້ອງນອນມັນກໍ 2 ແມັດນີ້ເນາະ ຫ້ອງນອນ 2 ແມັດ ກໍໄວ້ຕູ້ໄດ້ນະ ສ່ຳຕູ້ເສື້ອຜ້າ ແຕ່ວ່າຄັບແຄບບໍ່ກໍ ມັນກໍພໍດີແຫຼະ ສ່ຳຫ້ອງນອນເນາະ ເຮົາບໍ່ໄດ້ຢູ່ນະ ເຮົາບໍ່ໄດ້ຢູ່ ເຮົາກໍແລ້ວມານອນເນາະ ແລ້ວກໍເຮັດວຽກຫັ້ນນະ. ຄົນເຮົາແບບນັ້ນ ມັນບໍ່ໄດ້ວ່າຊິຢູ່ແຕ່ຢູ່ບ່ອນນອນ ເຮັດຫຍັງກໍບໍ່ໄດ້ດອກພີ່ນ້ອງເນາະ ເຮັດໃຫຍ່ກໍມານອນ ກິນນອນຫຍັງຢູ່ນີ້. ໂອ້ ເຂົາປູກກາຟົງກາເຟພີ່ນ້ອງເນາະ ໄປປູກແລ້ວ ຝົນຕົກພີ່ນ້ອງເນາະ ຝົນຕົກຝົນລິນແລ້ວກໍຊິໄປປູກກາເຟມາແດ່. ໄດ້ສ່ຳນີ້ບ່າວນົງກໍດີໃຈແລ້ວພີ່ນ້ອງເນາະ ຄົນເຮົາ ຄວາມຝັນບ່າວນົງ ເພິ່ນວ່າໄດ້ສ່ຳນີ້ກໍ ໂອ້ ເປັນບຸນເປັນວາສະໜາພີ່ນ້ອງເອີຍເນາະ. ຖ້າບໍ່ມີ FC ແລະບໍ່ມີຜູ້ໃຫຍ່ໃຈບຸນ ເພິ່ນວ່າຊິເບິ່ງໂຄສະນາພີ່ນ້ອງເນາະ ເບິ່ງຄລິບບ່າວນົງກະ ບ່າວນົງກະໜ້າຈະບໍ່ມີໃນມື້ນີ້ພີ່ນ້ອງເນາະ. ແລ້ວກະບ່າວຕຽງເພິ່ນບໍ່ມາຫາບ່າວນົງກະ ບ່າວນົງກະໜ້າຈະບໍ່ມີພີ່ນ້ອງເນາະ ໜ້າຈະບໍ່ມີໃນມື້ນີ້ດອກ ຖ້າວ່າບ່າວຕຽງເພິ່ນບໍ່ມາ. ເພິ່ນກະ ກ່ອນທີ່ FC ຊິຮູ້ ກ່ອນຜູ້ໃຫຍ່ໃຈບຸນເພິ່ນຊິຮູ້ພີ່ນ້ອງເນາະ ກະຍ້ອນບ່າວຕຽງເພິ່ນ ຖືວ່າເປັນບຸນ ເປັນບຸນຄຸນອັນໃຫຍ່ຫຼວງຂອງບ່າວນົງເນາະ. ສຳລັບບ່າວຕຽງເພິ່ນເປັນຜູ້ທີ່ມີບຸນຄຸນຂະໜາດເນາະ ເພື່ອຊິບ່າວນົງຊິໄດ້ ນີ້ກະແມ່ນຢູ່ ບ່າວນົງເພິ່ນວ່າ ຖ້າມີແຕ່ຄວາມຮູ້ເນາະ ມີຄວາມສາມາດ ແຕ່ວ່າບໍ່ມີຄົນຊັບພອດ ບໍ່ມີຄົນ ເອີ້ນວ່າ ມາຜັກດັນເນາະ ໃຫ້ບ່າວນົງເປັນຢູທູບເບີ ກໍບໍ່ມີເງິນເນາະ ແຄ່ນີ້ແຫຼະ ບ່າວນົງກໍຝາກເນາະ ຜູ້ໃດເປັນຢູທູບເບີເນາະ ຜູ້ໃດເລີ່ມຕົ້ນໃໝ່ຫັ້ນແຫຼະ ສ້າງເນາະ ຊ່ອງເປັນຢູທູບ ເປັນຕົວຕົນ ເປັນສ້າງລາຍໄດ້ເນາະ ກໍຕັ້ງອົກຕັ້ງໃຈຫັ້ນແຫຼະ ການເຮັດຄລິບເນາະ ສັກວັນເຮົາກໍຕ້ອງມີ ໝູ່ບໍ່ເບິ່ງມື້ນີ້ ມື້ໜ້າໝູ່ກໍຊິເບິ່ງເນາະ ຊ່ຳຊິເປັນຕົວຕົນ ຄົນຮູ້ຈັກມັນບໍ່ແມ່ນນ້ອຍເນາະ ບ່າວນົງກະຄົນຮູ້ຈັກຫຼາຍບໍ່ ກະສຳລັບຢູ່ປະເທດລາວນີ້ໜ້າຈະບໍ່ຫຼາຍປານໃດເນາະ ແຕ່ວ່າສຳລັບປະເທດໄທ ໜ້າຈະຫຼາຍເນາະ ເພິ່ນຕິດຕາມມີແຕ່ຄົນໄທພີ່ນ້ອງເນາະ ຄົນລາວກະໜ້າຈະບໍ່ຫຼາຍ ເພາະວ່າບ່າວນົງກະກຳລັງເຮັດ ແມ່ນຢູ່ເຮັດ 3-4 ປີ ນ້ອງເຮັດເນາະ ເຮັດຢູທູບ ແຕ່ວ່າບໍ່ມີຄົນຮູ້ຈັກເນາະ ບໍ່ໄດ້ມີຄົນຮູ້ຈັກ ແຕ່ຄົນຮູ້ຈັກກະກຳລັງປີໜຶ່ງເນາະ ຕອນບ່າວຕຽງມາຢູ່ນີ້ແຫຼະ ພໍດີຄົບຮອບປີເນາະ ທີ່ບ່າວຕຽງເພິ່ນມາລົງລາວໃຕ້ ມາຊ່ອຍເຫຼືອທາງລາວໃຕ້ນີ້ແຫຼະ ກໍເລີຍວ່າຄົນຮູ້ຈັກບ່າວນົງ ເອີ້ນວ່າໃນປີໜຶ່ງເນາະ ກະສ່ຳນີ້ບ່າວນົງກະດີອົກດີໃຈເນາະ ມີທັງ FC ເພິ່ນເປັນຫ່ວງເປັນໃຍ ຍັງຮັກຍັງແພງບ່າວນົງເນາະ ໃຫ້ກຳລັງໃຈບ່າວນົງຕະຫຼອດມາ ແລະ ຄອບຄົວເນາະ ບ່າວນົງກະອັນນີ້ແຫຼະ ຄ່ອຍໆເຮັດ ຄ່ອຍເປັນຄ່ອຍໄປເນາະ. ເປັນດິນແມ່ເຖົ້າ ບ່າວນົງຊື້ໄດ໋ພີ່ນ້ອງເນາະ ບໍ່ແມ່ນວ່າບໍ່ຊື້ໄດ໋ນີ້ ດິນກໍດິນແມ່ເຖົ້າເພິ່ນ ບໍ່ແມ່ນວ່າໄດ້ເອົາຊື່ໆ ບໍ່ແມ່ນເນາະ ບ່າວນົງຊື້ ເພາະວ່າຊື້ບັດນ້ອງເພິ່ນແຕ່ງງານຫັ້ນແຫຼະ ບ່າວນົງກໍເອົາໃຫ້ ໃຫ້ເງິນໃຫ້ເພິ່ນເນາະ 50 ຖ້າວ່າ 50 60 ພຸ້ນແຫຼະ ດິນນີ້ກະມັນຢູ່ແຄມທາງນີ້ ຖ້າວ່າໄປຂາຍກະແພງເດ້ພີ່ນ້ອງເນາະ ເປັນ 100 ພຸ້ນແຫຼະ ນີ້ຂາຍນີ້ 100 ປາຍ 200 ພີ່ນ້ອງເນາະ ດິນຢູ່ນີ້ໜ້າທາງເດ້ ເພາະວ່າດິນໜ້າທາງມັນກະຊິແພງແດ່ ເຮືອນ 20 ຄູນ 40 ເດ້ ແຕ່ວ່ານີ້ເປັນແມ່ເຖົ້າເພິ່ນ ເພິ່ນຊ່ອຍພີ່ນ້ອງເນາະ ເພິ່ນກະຢາກຊ່ອຍ ແຕ່ເພິ່ນບໍ່ຢາກເອົາໄດ້ເງິນພີ່ນ້ອງເນາະ ນີ້ເພິ່ນບໍ່ຢາກເອົາເດ້ ເພິ່ນຊິໃຫ້ຊື່ໆ ພີ່ນ້ອງເນາະ ແຕ່ວ່ານຸ່ງບໍ່ ອີ່ຕົ້ນແມ່ເຖົ້າເພິ່ນກໍໃຫ້ແລ້ວ ດິນຢູ່ບ້ານພີ່ນ້ອງເນາະ ຢູ່ເມືອງຫັ້ນແຫຼະ ທີ່ບ່າວນົງຕັ້ງຮ້ານນັ້ນແຫຼະ ເພິ່ນກໍໃຫ້ຕອນນັ້ນ ບ່າວນົງຊິເອົາຊື່ໆ ໂຕນີ້ກໍເປັນໄປບໍ່ໄດ້ພີ່ນ້ອງເນາະ ກໍເລີຍວ່າໂຕນັ້ນບ່າວນົງກໍເອົາ ໂຕນີ້ບ່າວນົງຊື້ພີ່ນ້ອງເນາະ ກໍເລີຍນີ້ແຫຼະ ມາເຮັດເຮືອນໃຫຍ່ພີ່ນ້ອງເນາະ ຕໍ່ໄປຕໍ່ມາແຮ່ງໃຫຍ່ບາດນີ້ ຕໍ່ເຕີມເລີຍ ກໍເລີຍໃຫຍ່ຊ້ຳບາດນີ້ ມາກໍ່ຫ້ອງນ້ຳອີກ ແຮ່ງໃຫຍ່ຂຶ້ນເລີຍ ພີ່ນ້ອງເອີຍເນາະ ກໍເລີຍວ່າແນວນັ້ນ ວ່າຊິເປັນໄປໄດ້ແບບໃດກໍລໍລຸ້ນລໍຊົມພີ່ນ້ອງເນາະ ວ່າຊິແລ້ວ 10 20 ປີກໍໃຫ້ກຳລັງໃຈບ່າວນົງເດີພີ່ນ້ອງເດີເນາະ ເພາະວ່າບ່າວນົງກໍຫາດ້ວຍນ້ຳພັກນ້ຳແຮງນີ້ເນາະ ຂອງບ່າວນົງ. ອັນນີ້ກໍຊິວ່າຢາກຕັ້ງຮ້ານ ຄືວ່ານ້ອງວ່າແຫຼະເນາະ ຕັ້ງຮ້ານຕັ້ງໂຮງ ເພາະເປັນບ້ານເສດຖະກິດເດ້ ບ້ານ ເປັນບ້ານຫຼາຍເດ້ພີ່ນ້ອງເນາະ ບ້ານບໍ່ຕູນ ຄົນຫຼາຍຫັ້ນນະ. ບ້ານຫຼາຍບ້ານເດ້ ມີບ້ານຫ້ວຍດຳ ບ້ານໜອງກັນ ບ້ານອາຫັງ ບ້ານໜອງບອງອັນນີ້ ແລ້ວກໍບ້ານທົ່ງຫວາຍ ບ້ານດອນຊາໄປເນາະ ໄທນີ້ ແລ້ວກໍເປັນເສັ້ນທາງທີ່ນັກທ່ອງທ່ຽວເພິ່ນທ່ຽວພີ່ເນາະ ເສັ້ນທາງນີ້ ຖ້າວ່າດົງຕາໃຫຍ່ພີ່ເນາະ ວ່ານ້ອງວ່າຢາກເຮັດໃຫ້ເພິ່ນໄປຮຽນ ເປັນ ອີ່ຫຍັງເອີ້ນວ່າຊົງກາແຟນະພີ່ເນາະ ຕັ້ງຮ້ານຊົງກາແຟໃຫ້ນ້ອງ ໃຫ້ນ້ອງດົງຕາເພິ່ນພີ່ເນາະ ມາເຮັດຢູ່ນີ້ ແລ້ວກໍແລ້ວເສີມສວຍບໍ່ ຫຼືວ່າຕັດຫຍິບບໍ່ ແລ້ວແຕ່ເນາະ ເພິ່ນມັກພີ່ເນາະ ແລ້ວແຕ່ລູກສາວເພິ່ນມັກຫັ້ນແຫຼະ ບ່າວນົງກໍຊິຖາມເພິ່ນວ່າມັກແບບໃດກໍເຮັດແບບນັ້ນພີ່ເນາະ ແລ້ວແຕ່ລູກເຕົ້າ ບໍ່ໄດ້ຂັດຄວາມຝັນຂອງເພິ່ນເນາະ. ໂອເຄພີ່ເນາະ ໂອເຄ ຄລິບນີ້ບ່າວນົງກະມານີ້ແຫຼະ ອັບເດດພີ່ເນາະ ເຮືອນຊານແດ່ ແລ້ວກໍມາເອົາດິນຈີ່ພີ່ເນາະ ສັ່ງມາແຕ່ສາລະວັນ ກໍຊິເດີນທາງກັບກ່ອນພີ່ເນາະ ບໍ່ທັນກິນເຂົ້າກິນນ້ຳ ນ້ອງເມກກໍຊິຖ້າຢູ່ເຮືອນພຸ້ນແຫຼະ ຊິເຂົ້າໄປຫານ້ອງນ້ຳຝົນມື້ນີ້ພີ່ເນາະ ເຂົ້າໄປພຸ້ນຄືເກົ່າຫັ້ນແຫຼະ ເພາະເພິ່ນຊິກະກຽມຍໍມື້ອື່ນບໍ່ຈັກ ກໍຍັງບໍ່ທັນຮູ້ພີ່ເນາະ ກໍລໍເບິ່ງກ່ອນວ່າຊິຍໍມື້ໃດເນາະ ຊິເຂົ້າໄປມື້ນີ້ຊິຊື້ອຸປະກອນເນາະ ຊື້ເຫຼັກຕະປູຍັງບໍ່ພໍ ບໍ່ໄດ້ຊື້ຕະປູ ມັນຖືກຕະປູ 8 ບໍ່ແມ່ນຕະປູ 10 ເດ້ເນາະ. ໄດ້ຊື້ຕະປູ 10 ແລ້ວກໍຊື້ເລື່ອຍເນາະ ແລ້ວກໍນັອດ ຈັບນັ້ນແຫຼະ ເຮັດເຮືອນພີ່ນ້ອງເນາະ. ມີແຕ່ພີ່ນ້ອງເພິ່ນຊ່ອຍກໍດີພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈບ່າວນົງຕະຫຼອດມາເນາະ. ຖ້າບໍ່ມີ FC ໃນມື້ນີ້ເນາະ ກໍບໍ່ມີໃນມື້ນັ້ນເນາະ ກໍບໍ່ມີບ່າວນົງໃນມື້ນີ້ເນາະ. ເວົ້າຕິດຂັດກໍຂໍໂທດອະໄພເນາະ. ກໍບໍ່ມີເຮືອນຫຼັງນີ້ເນາະ ແລ້ວຖ້າບໍ່ມີບ່າວຕຽງມາກໍບໍ່ມີເຮືອນຫຼັງນີ້. ຂໍຂອບໃຈທາງບ່າວຕຽງ ຂໍຂອບໃຈທາງຜູ້ໃຫຍ່ໃຈບຸນໝົດສູ່ຄູ່ສູ່ຄົນ FC ທຸກໆທ່ານເດີ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈບ່າວນົງຕະຫຼອດມາ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເນາະ. ແລ້ວກໍຄອຍເບິ່ງຄອຍຊົມ ຍັງຮັກຍັງຫອມທາງບ່າວນົງພີ່ນ້ອງເນາະ. ຂໍຂອບໃຈຫຼາຍ ຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ ບ່າວຕຽງເນາະ ຈົ່ງຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງ ລ່ຳໆລວຍໆ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມີໂທດ ໂທດຮ້າຍຢ່າໄດ້ບຽດບຽນ ສະໜຽດຈັ່ງໃດກໍຢ່າໄດ້ມາໃກ້ເດີເນາະ ພ້ອມຄອບພ້ອມຄົວ ສາທຸເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ໄປ ບາຍບາຍ.